ກິນເຂົ້າ ກິນຕົ້ມໄກ່ກັບແຈ່ວອັນສົ້ມມື້ນີ້ ແຈ່ວຊີຟູດພຸ້ນນະ ຕົ້ມໄກ່ໃຫຍ່ ເຕົ້າໃຫຍ່ເບິ່ມຢູ່ໆ ມາເດີ ມາເດີ ຄ່ອຍກິນ ມັນບໍ່ສະບາຍເນຍ. ໃຜເຫັນຄລິບນີ້ຢູ່ທາງຢູທູບ ກະກົດໄລກົດຕິດຕາມໃຫ້ແດ່ເດີ ເພາະວ່າມືໃໝ່. ມາ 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 ບໍ່ເວົ້າຫຼາຍ ຍາຍຮັກ ກິນຕົ້ມໄກ່ເບີເລີ ເອົາແຈ່ວສົ້ມເນາະ. ກິນຕັບ ຕັບໄກ່ ແຈ່ວ ຈິ້ມ ໂອ້ ກັບເຂົ້າໄປ. ເປັນຊ່ວງເປັນບັດ. ໂອ້ ມັງຈຸກໄກ່ ກິນໄປແຊບໝົດ. ເດີ ກິນເຂົ້າໄປນຳ ລົມໄປນຳ. ເອົາລົງເຟສລົງຢູທູບໄປ ຫາເງິນ ເງິນຢູ່ອາກາດ. ຄ່ອຍເປັນຄ່ອຍໄປນີ້ແຫຼະ ແຕ່ກີ້ກໍບໍ່ຮູ້ຊ້ຳວ່າອັນເຟສບຸກຫາເງິນໄດ້. ບັດມາດຽວນີ້ ອ້າວ ຄ່ອຍເຮັດມາ ເຮັດມາ ບ້າໆບໍໆຄໍແຕກມາ ກໍໄດ້ຢູ່ ພໍໄດ້ອັນຊື້ເຂົ້າກິນແຕ່ລະເດືອນນະພີ່ນ້ອງເອີຍ. ຜູ້ໃດອັນຢາກສ້າງລາຍໄດ້ ຢາກເຮັດນະ ອັນທັກທາຍ ທັກມາຖາມກໍໄດ້ເດີພີ່ນ້ອງ. ເງິນຢູ່ອາກາດພີ່ນ້ອງເອີຍ ກິນເຂົ້າໄປນຳ ບ້າບໍຄໍແຕກໄປນຳ ເອົາລົງຢູທູບ ເອົາລົງເຟສບຸກ ໜ້ອຍໆກໍຢ່າມັນ ຢູ່ເງິນອາກາດເນາະ ພູມໃຈໃນສິ່ງທີ່ເຮົາສ້າງເຮົາຫາມາ ເພື່ອໄດ້ກິນເຂົ້າໄປນຳ ເຮັດແນວກິນໄປນຳເດ້ ລົງໄປນຳ ແຕ່ເທົ່າໃດກໍຢ່າ ທັງບໍ່ໄດ້ຫຼາຍດອກ ພໍໄດ້ຊື້ເຂົ້າກິນແຕ່ລະເດືອນນີ້ລະເນາະພີ່ນ້ອງເອີຍ. ຜູ້ໃດອັນຢາກສ້າງລາຍໄດ້ລະທັກມາ ຄັນຜ່ານລະແມ່ນບ້າບໍຄໍແຕກ ຜູ້ໃດໄປເກັບຜັກຫາໜໍ່ບໍ່ ເຮັດຫຍັງກະເອົາລົງຄລິບດຽວກະພໍໄດ້ຢູ່ເດ້ພີ່ນ້ອງເອີຍ. ຂ້ອຍກໍບໍ່ຮູ້ຊິວ່າຫຼາຍ ຂ້ອຍຍັງບາງຄົນກໍເວົ້າບໍ່ເກັ່ງ ຂ້ອຍແຮ່ງຄົນຂີ້ອາຍກ້ອງຢູ່ເນາະ. ຂ້ອຍແຮ່ງຄົນຂີ້ອາຍ ຖ່າຍຮູບກໍຍັງບໍ່ຢາກຖ່າຍດອກ ແຮ່ງມາໃຫ້ຂ້ອຍຖ່າຍຄລິບແນວນີ້ລົງ ໂອ້ຍ ຂ້ອຍວ່າ ຕອນທຳອິດ ປານບັງຄັບຂ້ອຍໄປຂ້າພຸ້ນຕົວະ ວ່າເຊີນນີ້ວ່າຊັ້ນຟ້າ. ບາດດຽວນີ້ຂ້ອຍຕື່ນມາ ຂ້ອຍຢາກຖ່າຍ ຖ່າຍແຕ່ຄລິບ ຊອກຫາແຕ່ແນວກິນ ຖ່າຍແຕ່ຄລິບ ແຕ່ວ່າເຮັດແນວກິນໃຫ້ພີ່ນ້ອງເບິ່ງຫຼາຍກໍຢ້ານເຂົາເບື່ອ ຢາກໄປເກັບຜັກຫາໜໍ່ ແຕ່ຢູ່ແຖວນີ້ມັນບໍ່ມີ ບໍ່ມີບ່ອນໃຫ້ໄປຫາໄປເກັບ ມີກໍຢ້ານງູ ງູຫຼາຍໂພດແຖວນີ້. ເຈົ້າໂອດຂ້ອຍຍັງຢູ່ເດີ ກິນໄປນຳ ລົມໄປນຳ ຢ່າຟ້າວລຳຄານ ຢ່າຟ້າວເບື່ອກັນເດີພີ່ນ້ອງເອີຍ. ໄກ່ບໍ່ເລີ່ມແທ້ ບໍ່ຄິດຢາກປານໃດ ເອີ ແນວກິນຂ້ອຍແທ້ ແຈ່ວ. ກິນຜັກກິນຫຍ້າໄປ. ເຂົ້າໜຽວຕິດມື. ໃຫ້ໄກ່ແດ່ ກິນເຂົ້າກັນເດີ. ອາກາດກໍດີດີ ຟ້າກໍຄຶ້ມ ຝົນຄືຊິຕົກເລີຍ. ໄກ່ສາມສາຍພັນເດີພີ່ນ້ອງ ບໍ່ແມ່ນໄກ່ບ້ານ. ຢາກກິນຢູ່ ໄກ່ບ້ານແຖວນີ້ຄັບ ຊອກຍາກ ບໍ່ຄ່ອຍມີ. ໝົກເຫັດຂ້ອຍ ແນວກິນຫຼາຍໂພດ. ຈັກຊິກິນຫຍັງມັນກ່ອນພີ່ນ້ອງເອີຍ. ຊີ້ນຫຼາຍ. ສຽງກໍຢາກເປັນຫວັດ. ກິນໃສ່ຢາປຽງ ເຊົາເປັນຫວັດເນາະ. ກິນໄກ່ກ່ອນ. ໂອ້ ເນື້ອໄກ່ຈຸກໆ. ກິນໄປ ມັນດີເປັນຫວັດ. ຂີ້ມູກຍ່ອຍເອົາເລີຍ.